ນີ້ເນາະ ຕູ້ທີ່ເຮົາຈະເອົາມາຣີວິວເນາະ ກໍຄືເປັນຕູ້ SGR 850 ເນາະ ເປັນໂຕໃໝ່ທີ່ສຸດທີ່ເຫັນເຂົາເຈົ້າຣີວິວມາເນາະ. ຈະມີປຸ່ມກົດຢູ່ນີ້ເນາະ ປຸ່ມກົດໂຕນີ້ເພື່ອປ່ຽນໂໝດ ແລ້ວກໍມີການເຮັດປັບເລື່ອງແຮງດັນໄຟຫຍັງຕ່າງໆເນາະ. ແລ້ວກໍຈະມີໃຫ້ພວກເຄື່ອງອັນນີ້ເປັນບ່ອນໄວ້ຊຸບສາຍເນາະ ວ່າມັນຈະຊຸບສາຍຫຍັງແດ່ເນາະ. ນີ້ເປັນທາງໜ້າຕາຂອງມັນເນາະ ຈະເປັນຕູ້ກໍຄ່ອນຂ້າງຈະໃຫຍ່ເນາະ ແລ້ວກໍຄືປາຍເນາະ ຕູ້ໃຫຍ່ເຕີບເນາະ ມີຄວາມໃຫຍ່ເຕີບ. ນີ້ເນາະ ທາງຂ້າງນີ້ຈະມີຫູຫິ້ວນຳເນາະ ຫູຫິ້ວ ແລ້ວກໍມີໄອ້ຝາປິດເປີດ. ວິທີການເປີດກໍຄືເຮົາຈະມີອັນນີ້ເນາະ ຈະມີສະຫຼັກຂອງມັນຢູ່ນີ້ເນາະ ເປີດສະຫຼັກຂຶ້ນມາ ແລ້ວກໍຍູ້ຂຶ້ນ ແລ້ວຈະມີທາງດ້ານໃນຈັ່ງຊີ້ເນາະ. ອໍ ຍູ້ລົງ ຍູ້ລົງໜ້ອຍໜຶ່ງ ແລ້ວກໍຄ່ອຍໝູນເນາະ ແລະ ມັນຈະອອກມາຈັ່ງຊີ້ເລີຍ. ໂຕນີ້ຕ້ອງໄດ້ຍູ້ລົງໜ້ອຍໜຶ່ງກ່ອນເນາະ ຈະຄ່ອຍໝູນອອກ. ຈະມີແກນອັນນີ້ ແກນອັນນີ້ເອົາອອກແນວໃດເນາະ? ເອົາອອກຈັ່ງຊີ້ເນາະ ອອກຈັ່ງຊີ້ແລ້ວລວດເປັນຈັ່ງຊີ້ເນາະ. ໜ້າຈະເອົາໂຕດ້ານໜັງສືອອກມາດ້ານນອກເນາະ. ລອງລວດເນາະ ເຂົາເຈົ້າຈະແພັກໄວ້ຢ່າງດີເນາະ. ດຽວເຮົາມາແກະອອກກ່ອນ. ຈະມີສະກອດເນາະ ເຮົາເອົາສະກອດອອກມາເລີຍ ແກະສະກອດ. ໃນກໍຈະເປັນລວດ 1.0 ເນາະ 1.0 ມິນ ແລ້ວກໍຈະມີບ່ອນນີ້ເນາະ ບ່ອນນີ້ຈະເປັນບ່ອນລັອກລວດໄວ້ເນາະ. ລວດຈະຕ້ອງໃຫ້ລວດລົງມາລຸ່ມນີ້ເນາະ. ດຽວເຮົາມາປະກອບກ່ອນເນາະ ເພື່ອບໍ່ໃຫ້ມັນດີດ. ແມ່ນ ມັນຈະມີລັອກເນາະ ຈະມີລັອກທາງໃນ ເຫັນບໍ່? ຈະມີລັອກ ມີເດືອຍທາງໃນເນາະ ໃຫ້ເດືອຍມັນຈະມີຂາລັອກຢູ່ນີ້ນຳເນາະ ໃຫ້ເດືອຍມັນເຂົ້າໄປໃນເນາະ ແລ້ວຍູ້ລົງໜ້ອຍໜຶ່ງ ແລ້ວກໍໝູນ ເພື່ອໃຫ້ມັນລັອກເນາະ ແລ້ວມັນກໍລັອກເລີຍ. ໂອເຄ ຮຽບຮ້ອຍ ຂັ້ນເລີ່ມຕົ້ນແມ່ນຮຽບຮ້ອຍເນາະ ໃສ່ໄດ້ຊີ້ເລີຍເນາະ. ແລ້ວບາດນີ້ເຮົາສົນລວດ ເຮົາຊິຕັດເສັ້ນລວດອອກກ່ອນ. ເອົາໂຕມັນຊື່ໆເນາະ ຈຶ່ງຄ່ອຍຍັດງ່າຍໆ. ຫຼັງຈາກ ແລ້ວເຮົາກໍມາລັອກຕົວນີ້. ຫຼັງຈາກປະກອບແລ້ວ ຊິລອງເປີດໃຊ້ເບິ່ງເນາະ ວ່າຈະໃຊ້ໄດ້ບໍ່ເນາະ. ຄ່ອນຂ້າງແໜ້ນໜາຢູ່ເນາະ ແຕ່ກໍຈະຫຼວມໆ ນີ້ເນາະ ປະກອບລວດເຂົ້າໃນເຄື່ອງຮຽບຮ້ອຍແລ້ວເນາະ. ດຽວເຮົາຈະມາເບິ່ງວ່າຈະປະກອບໃຫ້ໜ້າເຄື່ອງປະກອບຫຍັງແດ່ເນາະ ໜ້າເຄື່ອງເຮົາຈະເຮັດແນວໃດແດ່ເນາະ. ນູນໆເນາະ ເຂົ້າກັນ ໝູນ ເຂົ້າແໜ້ນແລ້ວເນາະ. ແລ້ວຫົວອັນນີ້ຈະມີຮ່ອງບາກນີ້ ນີ້ນ້ອຍໆເນາະ ນ້ອຍໆ ນີ້ເນາະ ເຫັນບໍ່? ຈະມີຮ່ອງບາກນ້ອຍໆເນາະ. ລະບາກພີ້ກະໜ້າຈະມີຮ່ອງບາກຄືກັນເນາະ ຮ່ອງບາກຢູ່ເທິງ ຮ່ອງບາກຢູ່ເທິງເນາະ ຮ່ອງບາກໃສ່ກັນເລີຍເນາະ. ແລ້ວກະຈະມີແນວຫັນເນາະ ຫັນເລີຍເນາະ ເນາະ ຖືວ່າແລ້ວສຳເລັດເນາະ. ສາຍຄ່ອນຂ້າງຍາວເນາະ ສາຍຄ່ອນຂ້າງຍາວ ຍາວເຕີບເນາະ ໜ້າຈະຢູ່ປະມານ 2 ແມັດ 50 ເນີ້ຍ 2 ແມັດ 50. ມີສະວິດເນາະ ທາງຫຼັງ ທາງຫຼັງຈະມີສະວິດ on off on off ເນາະ. ເນາະ ຊິລອງມາເປີດໃຊ້ເບິ່ງເນາະ ວ່າລວດມັນຈະຟີດບໍ່ເນາະ ລວດມັນຈະແລ່ນອອກມາບໍ່ເນາະ. ເປີດ ເປີດເນາະ ແມ່ນປັບແຮງ ແຮງດັນເນາະ. ອັນນີ້ບາດແລ້ວເຮົາຈຶ່ງ ເວລາເຮົາຊິໄປເຊື່ອມແທ້ແລ້ວ ບາດແລ້ວເຮົາຈຶ່ງຄ່ອຍປັບເນາະ ປັບໂໝດເນາະ. ລວດເຮົາເປັນລວດ 1 ມິນເນາະ ຕ້ອງໄດ້ປັບເປັນເຟລັກ 1 ມິນ 1.0 ເນາະ. ອັນນີ້ MMA MMA ກໍຄືການໃສ່ທູບເນາະ ມີ 0.8 ມີ 1 ມິນເນາະ ຂອງເຮົາ 1 ມິນ. ສຽບຄົບໝົດແລ້ວ ດຽວຈະມາລອງ ລອງເບິ່ງເນາະ. ເປັນຈັ່ງໃດເນາະ ເນາະ ຈະລອງມາກົດເບິ່ງເນາະ ວ່າລວດມັນຈະໝູນບໍ່. ຂໍເຊັກເຄື່ອງອີກຮອບໜຶ່ງກ່ອນເນາະ. ເພື່ອຄວາມປອດໄພ ຈະມອດກ່ອນເນາະ. ງໄດ້ໃສ່ລວດ ມັນຈະມີລວດນີ້ເນາະ ໂຕນີ້ ເມື່ອກີ້ນີ້ມັນບໍ່ອອກມາເນາະ ດຽວຂໍດຶງອອກມາຍາວໆ ມັນກ່ອນເນາະ ດຽວຍັດໃສ່ນີ້ ມາ ບາດນີ້ເຮົາພ້ອມລະ ເທກສອງເນາະ ຈະມາ ສອງເນາະ ທຸກຢ່າງເກີດຄວາມຜິດພາດໄດ້ເນາະ. ດຽວເຮົາມາລອງເບິ່ງເທື່ອທີສອງ ວ່າມັນຈະໂອເຄບໍ່ ຫຼືວ່າມັນເປັນຍ້ອນສາເຫດອື່ນເນາະ. ອໍ ແມ່ນລະ ລວດມັນໜ້າຈະຕັນເນາະ. ດຽວນີ້ເຫັນບໍ່ ມັນຈະໝຸນລະ ຈະມີໝຸນ. ບໍ່ແນ່ໃຈວ່າເຫັນບໍ່. ເນື່ອງຈາກວິດີໂອມັນຄ່ອນຂ້າງມືດເນາະ ເຮົາຈະມາຕິດອັນນີ້ໃຫ້ເບິ່ງເນາະ ວ່າມັນໝຸນແທ້ໆເນາະ ເນາະ ລວດກຳລັງເດັກອອກມາ. ເຮົາກົດປຸ່ມເນາະ ກົດປຸ່ມ ມັນມີໄກ່ຢູ່ນີ້ເນາະ ແລ້ວລວດມັນຈະກຳລັງຈະໝຸນ ຄ່ອຍໆໝຸນອອກມາ. ເນາະ ເອົາຫົວເຫຼັກນີ້ອອກກ່ອນເນາະ ເພາະບໍ່ຊັ້ນ ລວດທີ່ອອກມາມັນຈະຕັນເນາະ. ດຽວໃຫ້ມັນອອກມາກ່ອນ ແລ້ວເຮົາຈຶ່ງຄ່ອຍໃສ່ເຂົ້າໄປເນາະ. ບີບຕໍ່ເນາະ. ຄ່ອຍອອກມາເລີຍເນາະ ຮູ້ວ່າເປັນຫຍັງເນາະ. ນີ້ເນາະ ສຸດທ້າຍສາຍມັນກໍອອກມາລະ. ແລ້ວເຮົາກໍຈະເຮັດການເນາະ. ບັດນີ້ເຮົາຈະມາໃສ່ຫົວເຊື່ອມນີ້ເນາະ 0.1 ມິນເນາະ. ດຽວໝຸນເຂົ້າເລີຍເນາະ. ເຂົ້າແລ້ວ ຄີມເຂົ້າຈ້ຳໆໜ້ອຍໜຶ່ງເນາະ. ບໍ່ຕ້ອງບິດແຮງຫຼາຍກໍໄດ້. ແລ້ວກໍເອົາຫົວອັນນີ້ ຫົວປອກປ້ອງກັນນີ້ເນາະ ສຸບໃສ່ເນາະ. ເນາະ ແລ້ວລະ ນີ້ເນາະ ກໍຖືວ່າເປັນທີ່ສຳເລັດຮຽບຮ້ອຍເນາະ. ແລ້ວເຮົາກໍເອົາໄປຈອດໄປເຊື່ອມໄດ້ເລີຍເນາະ. ຍັງເຫຼືອ ເຮົາຕ້ອງໄດ້ຕໍ່ສາຍ ສາຍໄຟສາຍລົບເນາະ ເພື່ອຫາເລກປາຍທາງເນາະ. ລະເມື່ອວ່າອັນນີ້ເປັນໄຟບວກເນາະ ໄຟບວກໄປຖືກກັບເລກໂຕປາຍທາງ ແລ້ວມັນຈະເຮັດໃຫ້ໄຟຄົບວົງຈອນເນາະ ມັນມາຕຳກັນ ກໍເກີດເປັນຄວາມຮ້ອນເນາະ ເກີດເປັນຄວາມຮ້ອນ ແລະ ເຮັດໃຫ້ເຮົາຈອດເລກໄດ້ເລີຍເນາະ. ນີ້ເນາະ ດຽວຈັກໜ້ອຍເຮົາຈະເຮັດວິທີການຈອດເນາະ ລອງຈອດເບິ່ງເນາະ ວ່າເຮົາຊິຈອດໄດ້ບໍ່ເນາະ. ດຽວເຮົາຊິມາເຮັດເປັນວິດີໂອຕໍ່ໄປເນາະ.